ເປັນແນວໃດ ດວງໃຈ ລູກເມື່ອຍບໍ່? ເມື່ອຍໜ້ອຍໜຶ່ງແມ່. ດວງໃຈ ເປັນແນວໃດ ລູກເບິ່ງບົດຮຽນໄດ້ຫຼາຍສ່ຳໃດແລ້ວ? ໄດ້ຫຼາຍເຕີບແລ້ວພໍ່. ແມ່ ພໍ່ ລູກຕ້ອງຮຽນຄູແທ້ໆຫວາ ແຕ່ລູກບໍ່ມັກເລີຍໃດ໋. ພໍ່ກັບແມ່ເຂົ້າໃຈລູກ ແຕ່ລູກຕ້ອງຮຽນຄູເພື່ອອະນາຄົດຂອງລູກ. ໂດຍ. ເຊື່ອແມ່ລູກ. ເອົາ ນັກຮຽນ ມື້ນີ້ເຮົາມີເສັງເນາະ ເວລາ 120 ນາທີເດີ. ເອົາ ນີ້ມານັ່ງນີ້ໄວ້. ບໍ່ໄດ້ ນັ່ງໂຕະລະຄົນ. ບໍ່ໄດ້ ໂອ້ ຕັ້ງໃຈເຮັດຂອງມັນຂອງມັນ. ໂອເຄ ໂອເຄ ອາຈານ. ເທື່ອທີສອງແລ້ວເດີ ຄັນເຮັດອີກອາຈານຊິໝາຍແດງໄດ໋. ບໍ່ໄດ້ ຫຼາຍເທື່ອແລ້ວເດີເຈົ້າ ຂ້ອຍຊິໝາຍແດງໃຫ້ເຈົ້າກ່ອນ. ໝົດເວລາແລ້ວ. ບໍ່ໄດ້. ດວງໃຈ ເພິ່ນວ່າເຂົາເສັງຕິດຢູ່ຫວາ? ເອົ້າ ກະຕິດແຫຼະເນາະ. ອຸ້ຍ ຄົນຫຼາຍແທ້. ໂອ້ຍ ຫຼາຍກະໄປເບິ່ງໂລດນະ. ໄປຊັ້ນນະ. ເຢ້ ເຮົາເສັງຕິດແລ້ວດວງໃຈ. ເສັງຕິດແລ້ວຫວາ? ໄປ ໄປ ຊັ້ນເມືອບອກແມ່. ໄປ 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 ໄປ. ອີ່ພໍ່ ອີ່ແມ່ ອີ່ພໍ່ ພໍ່ ພໍ່ ແມ່ ພໍ່ ເສັງຕິດແລ້ວ ເສັງຕິດແລ້ວ ແມ່ ເສັງຕິດແລ້ວ ເສັງຕິດແລ້ວ ແມ່ ເສັງຕິດແລ້ວ ເສັງຕິດຄູແລ້ວ ໄດ້ຮຽນຄູແລ້ວ. ລູກພໍ່ກໍຕ້ອງເກັ່ງຄືພໍ່ເນາະ. ລູກແມ່ຄືກັນ. ເອົ້າ ຢ່າຖຽງກັນ ລູກນຳກັນຫັ້ນແຫຼະ. ເພິ່ນອ່ານໜັງສືແດ່. ໂອ້ຍ ຫຼິ້ນໂທລະສັບ. ເພິ່ນຫັນເບິ່ງແດ່ ມື້ອື່ນກະເສັງແລ້ວ. ດຽວ ເບິ່ງດູຫັ້ນ ຜູ້ສາວເຮີ້ຍ ງາມໆ ສາວ ຢູ່ໃສ? ຜູ້ໃດ ຜູ້ເສື້ອລາຍມາຄືປົວກັນຫວາ? ໂອ້ຍ ເສື້ອດຳ ເສື້ອດຳ ສາວປີໜຶ່ງ ເຂົາວ່າຈີບຍາກ. ກູຈື່ແລ້ວ ກູຈື່ສາວເສື້ອດຳ ອັນເສັງຫ້ອງກູໄດ້ຫັ້ນ. ພວກເພິ່ນ ພວກເພິ່ນ ເບິ່ງແມ່ ພວກຜູ້ຊາຍກຸ່ມນັ້ນນະ ແນມມາແຕ່ພວກເຮົາ ຫຼືວ່າ ຫຼືວ່າຫຍັງ? ຫຼືວ່າສົນໃຈເຂົາບໍ່? ໂອ້ຍ ມຶງຊິມາຄື ນີ້ ບັກນີ້ໜ້າຕາຫຼໍ່ຍັງຈີບບໍ່ຕິດຈັກເທື່ອນີ້ເຮີ້ຍ. ໂອ້ຍ ແລ້ວກູຊິຈີບໃຫ້ເບິ່ງ. ມຶງລອງຊື່ໆ ລອງເບິ່ງ. ກູຈີບຕິດແນ່ນອນເຮີ້ຍ. ມຶງພະນັນ ແມ່ນຢູ່ ເຂົາວ່າຫຼໍ່ເລືອກໄດ້ ແຕ່ລວຍເລືອກກ່ອນ. ໂອ້ຍ ຂີ້ໂມ້ຫຼາຍເຮີ້ຍ. ມຶງຄົນລວຍ ມຶງຈີບຈັ່ງໃດກໍໃສ່ ເຂົາຈີບຕິດ ມຶງໃຫ້ກູບໍ່ສອງລັງ? ຮະ? ເອີ ບໍ່ມີບັນຫາ. ກູຊິເຂົ້າໄປຈີບນຳ ໄດ້ກິນນຳພວກມຶງແລ້ວວັນນີ້ນະ. ໂອ້ຍ ສະບາຍດີສາວ. ສະບາຍດີສາວ. ພາໄປໃສ? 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 ຊິກັບແລ້ວຫວາ? ກັບແລ້ວ ກຳລັງຊິກັບລະ. ກັບໄປ ຊິກັບແລ້ວຫວາດວງໃຈ? ຊິກັບແລ້ວເດ. ເຮົາພາກັບໄປໃສ? ໄປຫຼິ້ນກັບເພິ່ນບໍ່? ບໍ່ ບໍ່ໄປ ຊິກັບແລ້ວ ພໍ່ແມ່ເຝົ້າຖ້າຢູ່ເຮືອນພຸ້ນນະ. ຜູ້ບ່າວຊວນໄປຫຼິ້ນອີກ. ມິດແມ່ພວກເພິ່ນນີ້ກັບ. ໃຫ້ເຈນນີ້ໄປສົ່ງດວງໃຈ. ໄດ້ແລ້ວ ໄດ້ແລ້ວ ໄປໃໝ່ກັບ. ເອົ້າ ຊິກັບແລ້ວຫວາ? ຊິກັບແລ້ວ ໄປຫຼິ້ນນຳກັນວ່າຊັ້ນ. ເຝົ້າກັບແລ້ວ ແມ່ຖ້າຢູ່ບ້ານ. ໄດ້ແລ້ວ ຂອບໃຈ. ໄປຫຼິ້ນນຳກັນເນາະ ຜູ້ສາວນີ້ກໍໄດ້. ຈະເອ ເຮັດຫຍັງຢູ່? ເອົ້າ ກໍເຫັນວ່າອ່ານບົດຮຽນ ຍັງມາຖາມຢູ່. ໂອ້ ບໍ່ໜ້າຖາມ ມື້ແລງວ່າງບໍ່? ບໍ່ ບໍ່ວ່າງ ມີຫຍັງບໍ່? ຊິຊວນໄປ ໄປກິນເບຍຢູ່ຫ້ອງໝູ່ ຫ້ອງໃຫຍ່ຫັ້ນນະ ພວກໝູ່ເຈົ້ານັ່ງຢູ່ນີ້ນະ ພວກງາມໆ ເນາະ ໄປເນາະ ໄປເນາະ. ບໍ່ ບໍ່ໄປ ໄວ້ມື້ໜ້າຊະ ມື້ນີ້ຟ້າວກັບໄປຊ່ວຍວຽກແມ່. ໂອ້ຍ ໄປນຳກັນ ອ່ານແຕ່ໜັງສືຫຼາຍ ຈັ່ງໃດກໍເຈັບເສັ້ນເຈັບເອັນໄປ. ມື້ນີ້ເຂົາບໍ່ໄດ້ເອົາລົດມາເດ້. ເຈນນີ້ໄປສົ່ງກໍໄດ້ ເຈນນີ້ຊິໄປສົ່ງຮອດບ້ານເລີຍ ເຮັດວຽກຊ່ວຍກໍໄດ້ ໄປ ໄປເຮັດ ໄປເນາະ ໄປນຳກັນເນາະ ໄປນຳກັນເນາະ. ໄປຈັ່ງໃດກໍກັບ 6-7 ໂມງນີ້ກໍກັບນະ. ຊັ້ນ 7 ໂມງກັບ. 8 ໂມງ. ບໍ່ ຊັ້ນບໍ່ໄປແຫຼະ. ເອີ 7 ໂມງກໍ 7 ໂມງ ໄປ ໄປ 7 ໂມງ. ໄປໃໝ່. ໄປ ເມືອສົ່ງຮອດບ້ານ. ຂຶ້ນທາງໜ້າຫວາ? ເອົາ ຈອມ ຈະໄດ້ໄໝ ເຂົ້າມາ ເຂົ້າມາ. ຕອນນີ້ໃຫ້ກູກິນຢູ່ບ້ານນີ້. ໂອ້ ເຫຼືອແທ້ ເພິ່ນໄປຊື້ໃໝ່ຕົວະ. ໂອ້ຍ ເງິນມຶງຫຼາຍຢູ່. ຍັງໄດ້ ຍັງໄດ້ລົງໄມ້ໃຫ້ນີ້ແຫຼະ. ໄດ້ໄປໂກ ໄປຜູ້ສາວ ເດ້ສາວ ສາວງາມເລີຍ. ແມ່ນບໍ່ນີ້? ເອົາໜຶ່ງ ສາວສອງ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຜູ້ດຽວ ຄົນນີ້ຊື່ດວງໃຈ. ກິນເບຍໃຫ້ລາວແດ່. ກິນເບຍລາວໄດ້. ກິນເບຍບໍ່ໄດ້ ກິນເບຍບໍ່ໄດ້. ອ່ອນຫຼາຍ ກິນບໍ່ໄດ້ ມື້ນອນໄວ້. ໂອ້ຍ ໂອ້ຍ ເອົາ ຍົກ ເອົາ ຍົກ ຍົກເບິດເລີຍ. ປ່ຽວ ໂຕເຮັດໄດ້. ເອີ ເຮົາໃຫ້ຢູ່ນະ. ຢ່າລືມເດີ ຢ່າລືມເດີ ຕ້ອງເວົ້າສອງລັງເດີ. ເອີ ເຮົາຈື່ຢູ່ ຕ້ອງຢ້ານ ຕ້ອງຢ້ານ. ເອົ້າ ດວງໃຈຄືເສົ້າແທ້ ແມ່ຍົກຈັກຈອກນີ້ນະ. ບໍ່ ບໍ່ ເຮົາບໍ່ເຄີຍກິນ ກິນໂລດ ກິນໂລດ. ໄມ່ ຢາກກັບແລ້ວ ກັບເນາະ ກັບເນາະ. ເອົາ ເພິ່ນມາສົ່ງເຈົ້ານີ້ ເຂົາຊິຜ່າຕັດໄດ໋. ເອົາ ເບິດແມ່ດວງໃຈ ເບິດແມ່ ເບິດ ເບິດ ເບິດດວງໃຈນະ. ບໍ່ເປັນຫຍັງດອກ ກິນນະ ເທື່ອດຽວນີ້ນະ ບໍ່ເມົາດອກ. ເອົາ ເບິດ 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 ເບິດ. ຍົກ ເອົາ ຍົກ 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 ດວງໃຈ ຈັກຈອກສອງຈອກນະ. ບໍ່ເປັນຫຍັງດອກ ບໍ່ເປັນຫຍັງ ນະ ຈອກດຽວ. ໂອ້ຍ ບໍ່ເປັນຫຍັງນະ ບໍ່ເຄີຍກິນ ກິນໂລດ. ກິນນຳໝູ່ແດ່ ຈັກຈອກສອງຈອກ ບໍ່ເປັນຫຍັງດອກ. ໂອເຄ ສະຫວັດດີຄັບ. ໂອເຄ ໂອກາດໜ້າ. ເຮີ້ຍ ດິນ ສ່ຽວກູຝາກໝູ່ດວງໃຈເດີ. ຢ່າເອົາແອເດີ ເອົາແອເດີ. ໝົດບໍ່ໃຫ້ໄຕ່ເລີຍ ບໍ່ໃຫ້ຕອມນະ. ຢ່າເອົາແອ ກັບກັນເດີ ກັບກັນເດີ ໄໝ. ເອົາມືສົ່ງເອງ. ກັບບ້ານເດີ ດວງໃຈ. ເຮີ້ຍ ເຮົາຮູ້ແລ້ວວ່າໂຕຊິພາກັນໄປໃສ. ໂອ້ຍ ໂຕຮູ້ທັນເຮົາຕະຫຼອດເນາະ. ປາດຫົວດີໄປໄດ້ບໍ່ແນ່. ນັ້ນຊິເປັນສ່ຽວໂຕຫວາ. ໂອເຄ ໂອເຄ ກັບກັນເດີ ໂຊກດີ. ອັນນີ້ຫ້ອງບັດເນາະ. ມີ ສອງສາມ ເອົາຄັບ. ຄືເຈັບຫົວຢູ່ຫວາ? ເປັນຫຍັງຫວາ? ມັນເຈັບຫົວ. ດວງໃຈ ລູກຊິໄປໃສ? ໄປນອກພຸ້ນໜຶ່ງ. ຂັບລົດຄ່ອຍໆແດ່. ຢ່າໃຫ້ເປັນຄືທີ່ຄິດເລີຍ. ພໍ່ແສງເພັດຢູ່ບໍ່? ພໍ່ແສງເພັດຢູ່ພີ້ ລູກມີຫຍັງ? ອາຈານເພິ່ນມາຫາ. ເຈົ້າ ສະບາຍດີພໍ່ແສງເພັດ. ສະບາຍດີອາຈານ. ເຈົ້າ ອາຈານມີແນວມາປຶກສານຳ ພໍມີເວລາປຶກສານຳອາຈານໄດ້ຢູ່ບໍ່? ເຈົ້າ ມີເວລາ ຊັ້ນເຊີນອາຈານນັ່ງລົມກັນຢູ່ຮົ່ມໄພເລີຍ. ເຈົ້າ ຊັ້ນໄປເລີຍ. ໄປແມ່ມັນໄປຫານ້ຳໃຫ້ອາຈານ. ຊັ້ນອາຈານມາຫາພໍ່ນີ້ມີວຽກຫຍັງ? ອາຈານກໍຊິມາເວົ້າເລື່ອງວຽກກັບເລື່ອງດວງໃຈຫັ້ນແຫຼະ. ເຊີນກິນນ້ຳອາຈານ. ນ້ອງໃໝ່ກິນນ້ຳໄໝ? ໂດຍ. ເອົາ ຊັ້ນເຮົາມາເຂົ້າວຽກກັນເລີຍເນາະ. ເຈົ້າ. ກໍຄືມື້ນີ້ອາຈານໄດ້ຮັບມອບໝາຍຈາກທາງອົງການເພິ່ນເນາະ ລົງມາຫາພໍ່ແມ່ດວງໃຈນີ້ແຫຼະ. ຄືວ່າດວງໃຈຫັ້ນບໍ່ໄປໂຮງຮຽນຫຼາຍມື້ແລ້ວໃດ໋ ຫຼາຍວິຊາກະອາຈານເພິ່ນຊິບໍ່ໃຫ້ມີສິດເສັງແລ້ວເນາະ. ກໍຄືໃນປີນີ້ດວງໃຈອາດຈະບໍ່ຈົບໄດ໋ນີ້. ກໍມາບອກທາງພໍ່ແມ່ນີ້ແຫຼະວ່າເປັນຈັ່ງໃດດວງໃຈຈຶ່ງບໍ່ໄປໂຮງຮຽນນີ້ນະ ຢາກມາສອບຖາມເບິ່ງ. ແມ່ນໆ ໄດ໋ພໍ່ ບໍ່ແມ່ນດວງໃຈລາວຕິດຜູ້ບ່າວ ຜູ້ທີ່ຊື່ຈອນນີ້ຫັ້ນຫວາ? ເຈົ້າ ເຈົ້າ ຄັນວ່າອາຈານບໍ່ມາຫາພໍ່ກັບແມ່ ກໍບໍ່ຮູ້ວ່າດວງໃຈໄປໂຮງຮຽນຫຼືບໍ່. ເຈົ້າ ຊັ້ນອາຈານກໍມາເຮັດຕາມໜ້າທີ່ແຫຼະເນາະ ກໍມາແຈ້ງໃຫ້ພໍ່ແມ່ຮູ້. ຖ້າບໍ່ມີຫຍັງແລ້ວ ອາຈານກໍຂໍແຈ້ງແນວນັ້ນແຫຼະເນາະ ແລ້ວອາຈານກໍຈະຂໍກັບກ່ອນ. ເຈົ້າ ເຈົ້າ ຂອບໃຈຫຼາຍໆເດີອາຈານ. ເຈົ້າ ອາຈານຂໍກັບກ່ອນເດີ. ຂອບໃຈເດີ. ເຈົ້າ ຂອບໃຈ ໂຊກດີເດີອາຈານເດີ. ເຈົ້າ ເຈົ້າ. ຂອບໃຈອາຈານອີກເທື່ອໜຶ່ງ. ແລ້ວເຮົາໄປຫຼິ້ນຕໍ່ເນາະ ກິນເບຍເນາະ. ກິນຢູ່ໃສ ສະໃຈບໍ່? ບໍ່ໄດ້ໄປດົນແລ້ວເນາະ. ມີແຮງບໍ່ດຽວນີ້? ນີ້ແມ່ນຫຍັງຈອນນີ້? ຜູ້ຍິງຄົນນີ້ແມ່ນໃຜ? ຍ້ອນແນວນີ້ແມ່ນບໍ່ ໂທຫາຈັ່ງໃດກໍບໍ່ໄດ້. ມັນແບບວ່າ ອ້າຍຈອນນີ້ ຜູ້ຍິງຄົນນີ້ແມ່ນໃຜ? ດວງໃຈ ມີຫຍັງເຮົາມາລົມກັນຢູ່ນອກພີ້. ມີຫຍັງມາເວົ້າກັນຢູ່ນີ້? ເຈົ້າມາແບບນີ້ຈັ່ງໃດ? ຜູ້ຍິງຜູ້ນັ້ນແມ່ນໃຜ? ເຈົ້າມາກັບໃຜ? ໂອ້ຍ ດວງໃຈ ເຈົ້າເຊົາຊູຊີເຖາະ ຂ້ອຍເບື່ອເຈົ້າແຮງໆນີ້ນະ. ເຈົ້າກັບໄປເປັນລູກທີ່ດີຂອງພໍ່ຂອງແມ່ເຈົ້າຊະ. ເບື່ອ ເບື່ອຊັ້ນຫວາ? ແລ້ວລູກຂອງເຮົານີ້ເດ? ອີຫຍັງ ເຈົ້າເວົ້າຫຍັງ? ລູກຫຍັງ? ຂ້ອຍບໍ່ຮູ້. ຕອນນີ້ຂ້ອຍຖືພາລູກຂອງເຈົ້າຢູ່ ເຈົ້າເຂົ້າໃຈບໍ່? ໂອ້ຍ ເຈົ້າມັນມົ້ວ ເຈົ້າມັນຜູ້ຍິງງ່າຍ ເຈົ້າມົ້ວຊົ່ວ. ຈອນນີ້ ເຈົ້າຄືເວົ້າແບບນີ້? ຄັນບໍ່ເຊື່ອໄປກວດຄືນກໍໄດ້. ໂອ້ຍ ເຊົາ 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 ດວງໃຈເອີຍ. ເຈົ້າເອົາເງິນນີ້ໄປຊະ ແລ້ວເອົາລູກອອກພ້ອມ. ແລ້ວເຈົ້າກໍບໍ່ຕ້ອງມາວຸ່ນວາຍກັບຊີວິດຂ້ອຍອີກ. ຂ້ອຍມີຜູ້ໃໝ່ແລ້ວ ເຈົ້າກໍຮູ້. ປ່ອຍຂ້ອຍໄປຊະ. ຫວານຕົ້ມຈືດປາຍ ບໍ່ຕ້ອງມີຄຳມາອະທິບາຍ ຄິດຈະຮັກກັນໄປຈົນຕາຍ ກໍຕ້ອງມີນ້ຳມາໃຫ້ສະຫຼາຍ. ຫວານຕົ້ມຈືດປາຍ ບໍ່ຕ້ອງມີຄຳມາອະທິບາຍ ສິ່ງດີໆທີ່ມີຕໍ່ກັນ ກໍຕ້ອງມີນ້ຳມາໃຫ້ສະຫຼາຍ. ເຮົາເຄີຍຮັກກັນແມ່ນບໍ່? ເຮົາຮັກກັນຫຼາຍແມ່ນບໍ່? ຄົງຫາບໍ່ມີ without you baby. ຮັກເຈົ້າມັນຄືຄວາມຝັນ ບໍ່ຄິດທີ່ຈະຈາກກັນ ຄົງຫາບໍ່ມີ without you. ແຕ່ວ່າມື້ນີ້ we not together. ຄວາມຮັກຂອງເຮົາບໍ່ຫວານຄືແຕ່ກ່ອນ ທີ່ຄິດຈະຢູ່ນຳກັນ forever. ເຈົ້າມາບອກວ່າຮັກເຮົາມັນສຳຄັນ ທີ່ຄິດວ່າເຮົາຈະຮັກ forever. ຫວານບໍ່ຕົ້ມຈືດປາຍລົງແມ່ນບໍ່? ທຳອິດທີ່ເຮົາສົບຕາ ທຳອິດທີ່ເຈົ້າຍິ້ມຫາ ທຳອິດທີ່ຂ້ອຍຄິດວ່າ ເຈົ້າເປັນຄືກັບນາງຟ້າ ທຳອິດທີ່ຂ້ອຍຂໍເບີ ທຳອິດທີ່ເຈົ້າສະເໜີ ທຳອິດເຈົ້າເວົ້າວ່າເວີ ແຕ່ເຈົ້າວ່າມັກຂ້ອຍເດີ. ຈາກນັ້ນເຮົາກະໄດ້ເດດ ຄວາມຮັກບໍ່ມີຂອບເຂດ ຈາກນັ້ນເຮົາກະໄດ້ I put you ດວງໃຈ ລູກມີບັນຫາຫຍັງເວົ້າກັບພໍ່ກັບແມ່ໄດ້ເດີລູກ. ແມ່ ພໍ່ ລູກມີເລື່ອງຊິບອກ. ລູກມີຫຍັງຊິບອກ ພໍ່ກັບແມ່ຮັບຟັງສະເໝີ. ລູກເອີຍ ເລື່ອງທີ່ລູກບໍ່ໄປໂຮງຮຽນ ພໍ່ແມ່ຮູ້ໝົດແລ້ວ. ແຕ່ວ່າລູກມີເລື່ອງສຳຄັນກວ່ານັ້ນຊິບອກອີກ. ຄືວ່າລູກຖືພາ. ລູກເອີຍ ພໍ່ກັບແມ່ໃຫ້ອະໄພລູກສະເໝີ. ລູກຄືດວງໃຈຂອງພໍ່ກັບແມ່ ແມ່ຈຶ່ງຢາກໃຫ້ລູກເກັບລູກຂອງລູກມ້ຽນ. ພໍ່ກັບແມ່ຈະເປັນຄົນຊ່ວຍເບິ່ງແຍງເອງ. ລູກຂໍໂທດ ລູກເຮັດຜິດໄປແລ້ວ. ບໍ່ໄດ້ຫວັງສິ່ງຕອບແທນ ຂໍພຽງລູກນັ້ນເປັນຄົນດີເທົ່ານີ້. ກະຢ່າມາເວົ້າພະໂລ ເວົ້າອີ່ຫຍັງຢ່າພາກັນເວົ້າໃຫຍ່ໂຕ ວ່ານິໂກເປັນແຟນສາວພອນໄດ້ຈັ່ງໃດ ເຂົາຍັງບໍ່ເຄີຍໄດ້ກັນຈັກເທື່ອ ນິໂກມັນຕາມຈີບສາວພອນຊື່ໆ ມັນບໍ່ເຄີຍຊິໄດ້ຈັບມືຖືແຂນ ເຊົາໆ ເຈົ້າຢ່າໄປຫາເວົ້າ ມັນບໍ່ດີ. ນ້ອງພອນກໍບໍ່ໄດ້ນອນກັບນິໂກ ໂອ້ໂອ້ ເຂົາຈີບກັນຊື່ໆ ເຈົ້າຢ່າໄປຟັງສຽງຄົນເຂົາລ່ຳລື ມາຍຶດມາຖືເປັນຈິງເປັນ ບັກຫຳນ້ອຍຂີ່ມໍເຕີໄຊ ຈະແມ່ນຂີ່ໄວຫຼາຍນໍ ເລັ່ງຄັນເລັ່ງຈ້ຳແລ້ວຍັງບໍ່ພໍ ຊິຟ້າວໄປຕາຍຊັ້ນບໍ ຊິຟ້າວໄປຕາຍຊັ້ນບໍ ມໍເຕີໄຊເຂົາທຳມາຂາຍ ໝູ່ເຈົ້າກະເອົາມັນໄປປ່ຽນທໍ່ ໃຫ້ສຽງມັນດັງ ຟັງມ່ວນແທ້ນໍ ອີ່ພໍ່ຫູໜວກຊັ້ນບໍ ອີ່ແມ່ຫູໜວກຊັ້ນບໍ ມໍເຕີໄຊມັນກະຄັນນ້ອຍໆ ຄ່ອຍໆຂີ່ແດ່ໄດ້ບໍ່ ຊ້ອນສອງຄົນເຈົ້າກະຍັງບໍ່ພໍ ຊ້ອນສາມຈົນໝອກມັນຫຍໍ້ ຊ້ອນສີ່ຈົນໝອກມັນຫຍໍ້. ບັກຫຳນ້ອຍຂີ່ມໍເຕີໄຊ ຈະແມ່ນຂີ່ໄວຫຼາຍນໍ ເລັ່ງຄັນເລັ່ງຈ້ຳແລ້ວຍັງບໍ່ພໍ ຊິຟ້າວໄປຕາຍຊັ້ນບໍ ຊິຟ້າວໄປຕາຍຊັ້ນບໍ ລົດມັນແຮງມາຂີ່ແຂ່ງໄວໆ ມັນຕຳກັນຕາຍຫຼາຍແທ້ນໍ ຂາຍໜ້າມາຊື້ແລ້ວກໍຍັງ